ກ້ຳກາຍນັ້ນທາງໃດ ຫຼືນາງນົກນັ້ນແຕ່ຫ້ອງ ຊິກຸມພີບໍ່ເມືອງນາ ຫຼືນາງນົກນໍແຕ່ຫ້ອງ ສະຫວັນຟ້າຈະປາກພົມ. ເຮີ້ຍ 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 ເຮີ້ຍ. ນາງເອີຍ ພໍແຕ່ມານັ້ນເຫັນໜ້າ ຢາກມາຈານັ້ນຖາມຂ່າວ ຖາມຂ່າວ ຖາມຂ່າວນ້ອຍນໍນາກນ້ອງ ວ່ານາງນ້ອຍນັ້ນແພງສີ ຍັງບໍ່ສຸກສຳລານດີ ອ້ອມພະອົງດອກຄວາມເກົ່າ. ຂີ່ລົງມາບໍ່ໄດ້ຊ້ຳ. ຄຳເອີຍ ບິດາມານນັ້ນດາເຮົາ ສອງອົງພໍ່ແລະແມ່ ໂອ້ຍ ສິນສອຍຄອຍສຳລານ. ຖາມຂ່າວ ຖາມຂ່າວແຄ່ນັ້ນຫັງຫ້ອງ ຊິເຮືອນຊານບ່ອນນ້ອງຢູ່ ຖາມຂ່າວເຮືອນນັ້ນພື້ນແປ້ນ ກະດານບ້ານນັ້ນປູພຽງ ທັງເທິງດິນແລະດິນກໍ ໃສ່ກະແຈດອກຈຳເພິ່ນ. ເຮີ້ຍ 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 ເຮີ້ຍ. ຖາມຂ່າວ ຖາມຂ່າວກ່ອນນັ້ນຂ່າວຂໍ ຄືຍາວນັ້ນພາດຜ່ານ ຖາມຂ່າວສານນັ້ນສໍ້ດັງ ໂອ້ຍ ມຸງຢາກຄອຍຢູ່ດີ. ເຮີ້ຍ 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 ເຮີ້ຍ. ນາງເອີຍ ຖາມຂ່າວໄຮ່ເດີພື້ນນາ ຖາມຂ່າວນານັ້ນພືດພວງ ຍັງຄອຍສຸກສຳລວຍເຂົ້າ ອັນຮວນຮາວນັ້ນກ້ານກອງ ຍັງຄອຍເຫຼືອງນັ້ນເຄືອເຂັມ ເອີຍ ເຫຼືອງກຸ້ມທົ່ວທົ່ງນາ. ເຮີ້ຍ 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 ເຮີ້ຍ. ຄຳເອີຍ ຖາມຂ່າວຕົ້ນນັ້ນດອກໄມ້ ແມ່ນາງປູກຢູ່ໃນສວນ ດອກລຳດວນຢູ່ແຄມຜາ ປ່າຂະຍອງຢູ່ກາງບ້ານ. ເຮີ້ຍ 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 ເຮີ້ຍ. ເອົາລະ ເອົາທໍ່ນໍດອກພຽງນີ້ ລຳຫຼາຍລະມັນຫຼາຍ ເວົ້າໄປຫຼາຍເພິ່ນຊິນາຍ ໂຈະໄວ້ກ່ອນເດີໝ່ອມອ້າຍ ໂຈະໄວ້ກ່ອນເດີໝ່ອມເອື້ອຍ ອັນຄາວໜ້າຈັ່ງຕໍ່ກ່ອນ ຂໍລາລົງລະນາ ໂອລະນໍ. ຈະໄດ້ຮັບລາງວັນຊະນະເລີດ. ໂອ້ໃຈ. ບອກໄດ້ເລີຍວ່າຄະນະກຳມະການຂອງພວກເຮົາເຮັດວຽກເປັນຢ່າງໜັກ ເພື່ອທີ່ຈະຕັດສິນຜົນຄະແນນ. ຂ້າພະເຈົ້າຈະນຳພາບັນດາທ່ານເຂົ້າສູ່ບັນຍາກາດການປະກາດຜົນລາງວັນການປະກວດພາຂວັນລາວປະຈຳປີ 2025. ຂວັນລາວ ໂອ້ ອັນນີ້ເພິ່ນປະໄວ້ທັນແລ້ວເນາະ. ຂ້າພະເຈົ້າຈະເລີ່ມປະກາດຈາກອັນດັບທີສາມ ເຊິ່ງຕ້ອງແຈ້ງຕື່ມວ່າອັນດັບທີສາມຂອງພວກເຮົານັ້ນ ຕໍ່ໄປທີ່ຂ້າພະເຈົ້າຈະປະກາດ ເປັນສອງທ່ານທີ່ໄດ້ຮັບລາງວັນອັນດັບທີສາມ. ລາງວັນອັນດັບທີສາມ ການປະກວດພາຂວັນລາວ ທ່ານທີໜຶ່ງໄດ້ແກ່ ທ່ານ ລະຕາວັນ ແລະ ຍັງບໍ່ໝົດພຽງເທົ່ານີ້ ເພາະວ່າອັນດັບທີສາມຂອງພວກເຮົາມີກັນເຖິງສອງລາງວັນ ແລະ ຜູ້ທີ່ໄດ້ຮັບລາງວັນອັນດັບທີສາມ ທ່ານທີສອງ ໄດ້ແກ່ ໄດ້ແກ່ ທ່ານ ຈັນທະວົງ. ແລະ ໃນໂອກາດນີ້ ຂ້າພະເຈົ້າຂໍຖືເປັນກຽດຮຽນເຊີນທ່ານນາງ ວຽງຄຳ ນັນທະວົງດົງສີ ຕາງໜ້າຈາກຜູ້ໃຫ້ການສະໜັບສະໜູນ Ministry of Tree ຂອງພວກເຮົາເນາະ. ຂຶ້ນມອບລາງວັນໃຫ້ກັບອັນດັບທີສາມຂອງພວກເຮົາ. ແລະ ນີ້ຄືໂສມໜ້າທັງສອງທ່ານທີ່ໄດ້ຮັບລາງວັນອັນດັບທີສາມ ຈາກການປະກວດພາຂວັນລາວ ເນື່ອງໃນງານມະຫະກຳສີມືຫັດຖະກຳລາວປະຈຳປີ 2025 ຂໍສຽງຕົບມືອີກຄັ້ງໜຶ່ງ. 3 ລ້ານ 3 ລ້ານ. ຖືວ່າເປັນອີກໜຶ່ງກິດຈະກຳໃນງານຂອງເຮົາໃນຄັ້ງນີ້ ທີ່ເປັນການສົ່ງເສີມຝີໄມ້ລາຍມື ເອີ້ນໄດ້ວ່າຜູ້ເຂົ້າແຂ່ງຂັນຂອງພວກເຮົານັ້ນເປັນໄວໜຸ່ມເປັນສ່ວນຫຼາຍ ແລະ ງານໃນຄັ້ງນີ້ຍັງໄດ້ເຮັດໃຫ້ເຮົາເຫັນວ່າໄວໜຸ່ມລາວຂອງພວກເຮົາຍັງມີຄວາມໃສ່ໃຈ ອະນຸລັກຮັກສາວັດທະນະທຳ ຮີດຄອງປະເພນີອັນດີງາມຂອງຊາດຂອງພວກເຮົາເອົາໄວ້ໄດ້ເປັນຢ່າງດີນັ້ນເອງ. ຂໍສຽງຕົບມືໃຫ້ກັບຜູ້ທີ່ໄດ້ຮັບລາງວັນອັນດັບທີສາມ ຈາກການປະກວດພາຂວັນລາວຂອງພວກເຮົາໃນຄັ້ງນີ້. ແລະ ເຮົາຈະກັບເຂົ້າມາສູ່ບັນຍາກາດແຫ່ງຄວາມຕື່ນເຕັ້ນນຳກັນອີກຄັ້ງໜຶ່ງ ທີ່ໄດ້ຮັບລາງວັນຮອງຊະນະເລີດອັນດັບທີສອງ ການປະກວດພາຂວັນລາວ ໄດ້ແກ່ ຜູ້ທີ່ໄດ້ຮັບລາງວັນອັນດັບທີສອງ ການປະກວດພາຂວັນລາວຂອງພວກເຮົາ ໄດ້ແກ່ທ່ານ ທ່ານ ຄຳສຽນ ອິນທະເດດ ຈາກນະຄອນຫຼວງວຽງຈັນ. ຂໍສຽງຕົບມືອີກຄັ້ງໜຶ່ງ. ເຈົ້າ ແລະ ຂໍຮຽນເຊີນທ່ານນາງ ວຽງຄຳ ນັນທະວົງດົງສີ ໃຫ້ກຽດຂຶ້ນມອບລາງວັນອັນດັບທີສອງອີກຄັ້ງໜຶ່ງ. ແລະ ຖືວ່າເຮົາຍັງເຫຼືອອີກພຽງໜຶ່ງລາງວັນເທົ່ານັ້ນທີ່ພວກເຮົາຈະປະກາດ, ນັ້ນກໍຄືລາງວັນຊະນະເລີດການປະກວດພາຂວັນລາວ. ເຊິ່ງລາຍຊື່ທີ່ຂ້າພະເຈົ້າບໍ່ໄດ້ປະກາດນັ້ນ ຈະໄດ້ຮັບເປັນລາງວັນຊົມເຊີຍ ເຊິ່ງມີມູນຄ່າເຖິງ 1 ລ້ານກີບກັນເລີຍ. ແລະ ຜູ້ທີ່ໄດ້ສຸລິດຂອງພວກເຮົາ ແລະ ໃບຢັ້ງຢືນຈາກທາງຄະນະອີກດ້ວຍ. ແລະ ຕອນນີ້ຂ້າພະເຈົ້າພ້ອມແລ້ວທີ່ຈະປະກາດລາງວັນຜູ້ຊະນະເລີດການປະກວດພາຂວັນລາວ ເນື່ອງໃນງານມະຫະກຳສີມືຫັດຖະກຳລາວປະຈຳປີ 2025 ໄດ້ແກ່ ເຊິ່ງລາຍຊື່ທີ່ບໍ່ໄດ້ປະກາດນັ້ນຈະໄດ້ຮັບລາງວັນຊົມເຊີຍ ແລະ ຜູ້ຊະນະເລີດການປະກວດພາຂວັນລາວຂອງພວກເຮົາ ໄດ້ແກ່ ທ່ານ ສຸກອະນັນ ສອນພູຄຳ ຈາກແຂວງສາລະວັນ. ຂໍສະແດງຄວາມຍິນດີດ້ວຍ. ແລະ ນະໂອກາດນີ້ ຂ້າພະເຈົ້າຂໍຖືເປັນກຽດຮຽນເຊີນ ທ່ານປ້າ ນາລີ ສີສຸລິດ ໃຫ້ກຽດຂຶ້ນມອບຂັນລາງວັນໃຫ້ກັບຜູ້ຊະນະເລີດຂອງພວກເຮົາ. ຂໍຮຽນເຊີນ. ເປັນຕາດີໃຈແທນເນາະ. ສຸດຍອດ. ແລະ ງານຂອງພວກເຮົາໃນຄັ້ງນີ້ໄດ້ຮັບກຽດຈາກທ່ານປ້າ ນາລີ ສີສຸລິດ ເຊິ່ງເອີ້ນໄດ້ວ່າ ແລະ ໃນໂອກາດນີ້ ຂ້າພະເຈົ້າຂໍຖືເປັນກຽດຮຽນເຊີນທ່ານປ້າ ຈັນທາວ ປະຖຳມະວົງ ທີ່ປຶກສາສະມາຄົມຫັດຖະກຳລາວ ໃຫ້ກຽດຂຶ້ນມອບປ້າຍລາງວັນພ້ອມໃບຢັ້ງຢືນ. ເຈົ້າ ແລະ ຂໍຮຽນເຊີນທ່ານປ້າ ນາລີ ສີສຸລິດ ປະທານຄະນະທີ່ປຶກສາສະມາຄົມຫັດຖະກຳລາວ ຢູ່ດ້ານເທິງເວທີ ເພື່ອລໍຖ້າຖ່າຍຮູບກັບຜູ້ຊະນະເລີດຂອງພວກເຮົາກ່ອນ. ຂໍສຽງຕົບມືດັງໆອີກຄັ້ງໜຶ່ງໃຫ້ກັບຜູ້ຊະນະເລີດຂອງພວກເຮົາໃນການປະກວດພາຂວັນລາວ ເນື່ອງໃນງານມະຫະກຳສີມືຫັດຖະກຳລາວປະຈຳປີ 2025. ແລະ ສຳລັບຜູ້ທີ່ບໍ່ໄດ້ຮັບລາງວັນ ຫຼື ໄດ້ຮັບລາງວັນຊົມເຊີຍ, ພວກເຂົາເກັ່ງທີ່ສຸດ ແລະ ບອກໄດ້ເລີຍວ່າໃນງານຂອງພວກເຮົາໃນຄັ້ງນີ້ ເຮົາໄດ້ເຫັນເຖິງຝີໄມ້ລາຍມືຂອງໄວໜຸ່ມລາວ ໃນການຫຍິບພາຂວັນລາວທີ່ອອກມາໃນຮູບຊົງ ແລະ ເອກະລັກທີ່ແຕກຕ່າງກັນຂອງແຕ່ລະພາກພື້ນທົ່ວປະເທດລາວນັ້ນເອງ. ແລະ ຂໍສຽງຕົບມືອີກຄັ້ງໜຶ່ງໃຫ້ກັບທັງເກົ້າຜູ້ເຂົ້າແຂ່ງຂັນຂອງພວກເຮົາ. ແລະ ຂໍຮຽນເຊີນຜູ້ເຂົ້າແຂ່ງຂັນທີ່ໄດ້ລາງວັນຊົມເຊີຍທາງດ້ານໜ້າເວທີເນາະ. ຂໍຮຽນເຊີນທັງອັນດັບ 2 ແລະ ອັນດັບ 3 ທາງດ້ານໜ້າເວທີເພື່ອຮ່ວມຖ່າຍຮູບກັນເນາະເຈົ້າ. ເຈົ້າ ຂໍເຊີນທາງລາງວັນຊົມເຊີຍ ຫຍັບຂຶ້ນເລີຍເຈົ້າ. ດຽວຂໍຮ່ວມຖ່າຍຮູບກັບທັງສອງທ່ານອີກກ່ອນ. ຂໍສຽງຕົບມືດັງໆໃຫ້ກັບຜູ້ຮ່ວມປະກວດພາຂວັນລາວ 2025 ຂອງພວກເຮົາອີກຄັ້ງໜຶ່ງ. ບອກໄດ້ເລີຍວ່າໄວໜຸ່ມລາວຂອງພວກເຮົາ ເຖິງຈະກ້າວໜ້າທາງດ້ານເທັກໂນໂລຈີ ແຕ່ງາມຂອງຊາດຂອງພວກເຮົາ. ແລະ ໃນໂອກາດນີ້ ຂ້າພະເຈົ້າຂໍຖືເປັນກຽດຮຽນເຊີນທ່ານນາງ ວຽງຄຳ ນັນທະວົງດວງສີ ຮອງປະທານສະມາຄົມຫັດຖະກຳລາວ ໃຫ້ກຽດຂຶ້ນມອບລາງວັນຊົມເຊີຍ. ຂໍຮຽນເຊີນ. ແລະ ການປະກວດຂອງພວກເຮົາໃນຄັ້ງນີ້ຈະເກີດ ແລະ ຕ້ອງຂໍຂອບໃຈມາຍັງຄະນະປະທານ, ຄະນະນຳ, ຄະນະກຳມະການ, ລວມເຖິງບັນດາທ່ານແຂກທີ່ມີກຽດທຸກໆທ່ານ ທີ່ໄດ້ສະຫຼະເວລາອັນມີຄ່າເຂົ້າຮ່ວມງານຂອງພວກເຮົາໃນຄັ້ງນີ້. ແລະ ງານຂອງພວກເຮົາໃນຄັ້ງນີ້ຕ້ອງຂໍຂອບໃຈມາຍັງຜູ້ໃຫ້ການສະໜັບສະໜູນ, ຄະນະປະທານ, ຄະນະຊີ້ນຳ, ຄະນະກຳມະການ. ມາຂັບລຳ ມາລຳສາລະວັນ ເອົາສາລະວັນກັນສາກ່ອນ ທີໜຶ່ງນີ້ມາແຕ່ສາລະວັນວ່າຊັ້ນ. ມາຟັງສຽງຂັບລຳສາລະວັນ ຈາກຜູ້ໄດ້ຮັບລາງວັນຊະນະເລີດການປະກວດພາຂວັນ ຊຶ່ງວ່າເປັນເອກະລັກຂອງລາວນີ້ ມີດອກຈຳປາ ເປັນດອກໄມ້ປະຈຳຊາດນະ ມອບໃຫ້ທາງອານັນເນາະ ມາໃຫ້ສຽງລຳແບບນີ້ນະ. ໂອ້ ມີແຕ່ຂອງແທ້ ເນາະ. ນາງກີ້ ລາວວ່າເປັນຈັ່ງໃດ ຖ່າຍຮູບມາໃຫ້ເບິ່ງ. ອຸ້ຍ ເປັນຕາແຊບ ອັນນີ້ເຮົາເພິ່ນກິນເຂົ້າພຸ້ນນະ. ນ້ອງຄືສິງສະຖິດຢູ່ນີ້ຫຼາຍມື້ຢູ່ດອກ ນ້ອງມັກແບບນີ້. ຫັ້ນແຫຼະ ເປັນຕາແຊບ. ມີຫຍັງ ມີຫຍັງ? ອຸ້ຍ ເຂົ້າຊອຍແທ້ຫວາ ເຂົ້າຊອຍແທ້ກໍຢາກລອງ. ອຸ້ຍ ເຂົ້າຊອຍແທ້ກໍຢາກລອງ. ໂດຍ ນ້ອງກໍຊິເອົານຳເອື້ອຍ. ໂອ້ຍ ມີປີ້ງໄກ່. ດຽວນ້ອງໄປຖ່າຍຮູບໜ້ອຍໜຶ່ງກ່ອນ. ຜູ້ທີ່ໄດ້ທີໜຶ່ງນະ ຜູ້ທີ່ໄດ້ທີໜຶ່ງມາລຳໄປເລີຍ. ເອື້ອຍຄຳຫຼ້າ ນ້ອງກໍຊິນັ່ງກິນເຂົ້າຊອຍກັບເອື້ອຍຫັ້ນແຫຼະ. ນ້ອງມາຍ່າງມາເບິ່ງອັນນີ້. ອຸ້ຍ ອັນນີ້ນະ ຄືເປັນຕາແຊບ. ອຸ້ຍ ອັນນີ້ມັນເປັນເຂົ້າເມົາຫວາ ເຂົາເຈົ້າເອີ້ນນະ ເຂົ້າອັນ ເຂົ້າງາມເນາະ. ອ້າ ເປັນຕາແຊບເລີຍ. ນີ້ເຂົ້າກ່ຳທີ່ອາຈານສາຍ. ແມ່ນ. ຫິ້ວເຂົ້າພ້ອມບາດເລີຍ. ແມ່ນ ທຳງານແບບ ເອື້ອຍຄຳຫຼ້າ. ເຂົ້າຊອຍເປັນພັນພາກເໜືອ ເວົ້າແນ່ບາດນີ້. ແມ່ນ. ຫຼວງພະບາງ ອຸດົມໄຊ ອັນນັ້ນແມ່ນຫຼວງນ້ຳທາ ອໍຣິຈິນອລ ຫຼວງນ້ຳທາ ແຊບຢູ່ ກິນອັນນີ້. ຫວາ ນ້ອງບໍ່ເຄີຍກິນສູດຫຼວງນ້ຳທາ ຈັກ ລົດຊາດເຂົາເຈົ້າຈະເຮັດເຂັ້ມຂຸ້ນ ຖົ່ວເນົ່າ ອັນນີ້. ໂອ້ ຕາຍ ອັນນີ້ເຜືອກເນາະ. ຕອນສວຍກໍເປີດແມ່ນບໍ່ເຈົ້າ? ເປີດ. ຕຳກະແລັມເຮົາ. ປີມາພັງຮັບຮອງເນາະ ອັນນັ້ນເຮົາເປັນຮອງໜ້າ ແຂກຜູ້ມີກຽດ. ໂອ້ຍ ລະນໍ ຟ້າເອີຍ ຟ້າຮ້ອງຂວາມເມືອງວຽງຈັນ ມາບ້ານສູ່ພີ. ລົມໜາວສີພັດມີ ລົມມັນພັດງາໄມ້ ຫົວໃຈອ້າຍ ຫົວສີໄກນອນໃນ ໂອ້ຍ. ເອົາລະເນາະ ພໍຄາວແລ້ວ ຄັນໝໍລຳຊິໄດ້ຫ່າງລາ ຫຼື ຜ່ານຂວັນ. ທີ່ແບບເພິ່ນບໍ່ມັກປະເພດນີ້ ເພິ່ນກໍຈະບໍ່ໄດ້ກິນນຳເຮົາ. ໂດຍ.